ไม่มีคำไหนที่ดีกว่านี้แล้วครับ ผมรักประเทศไทยครับ ຊິໃຫ້ຮັກສ່ຳໃດເນາະພີ່ນ້ອງເນາະ ຈົນມີຮູບໃນຫຼວງລັດຊະການທີ 9 ມາໄວ້ຢູ່ເຮືອນໄວ້ບູຊາ ພໍ່ແມ່ພີ່ນ້ອງຄັບ. ເຖິງວ່າຂະເໝນຊິລືມບຸນຄຸນຂອງລັດຊະການທີ 9 ຂອງໃນຫຼວງເນາະ ທີ່ວ່າເພິ່ນເບິ່ງເພິ່ນແຍງ ນີ້ແຫຼະພີ່ນ້ອງເອີຍ ກະຊ່າງເນາະ ຍັງມີຄົນລາວຫຼາຍໆຄົນ ຫຼາຍໆລ້ານຄົນ ເບິດປະເທດເລີຍພີ່ນ້ອງເອີຍ ທີ່ຮັກປະເທດໄທ ທີ່ແບບບໍ່ລືມບຸນຄຸນແຜ່ນດິນປະເທດໄທພີ່ນ້ອງເອີຍ. ເຖິງວ່າຂະເໝນເຂົາເຈົ້າບໍ່ຮັກບໍ່ແພງກະຊ່າງເຂົາເນາະ ແຕ່ວ່າມີຄົນລາວນີ້ເນາະ ທີ່ວ່າເປັນພີ່ນ້ອງນີ້ພີ່ນ້ອງເອີຍ ທີ່ວ່າຄຳວ່າເປັນພີ່ນ້ອງນີ້ ຄຳວ່າເປັນພີ່ນ້ອງນີ້ມັນເລິກເຊິ່ງ ຟັງແລ້ວມັນມີແຮງໃຈ ມັນເປັນເໝືອນວ່າໄທລາວພີ່ນ້ອງກັນ ມັນຟັງແລ້ວມັນເປັນມິດຕະພາບທີ່ດີເລີຍແຫຼະ. ມັນເໝືອນແບບເຮົານະ ມັນແບບຄວາມຄິດຂອງເຮົາຄືແບບສາຍເລືອດດຽວກັນພີ່ນ້ອງເອີຍ ຄືສາຍເລືອດດຽວກັນ ຟັງແລ້ວມັນມ່ວນໃນໃຈເຮົານີ້ ມັນມ່ວນໃນໃຈສຳລັບບ່າວກ້ອງນະ. ເຖິງວ່າຂະເໝນເຂົາບໍ່ຮັກບໍ່ແພງຄົນໄທ ບໍ່ຮັກແຜ່ນດິນປະເທດໄທ ທີ່ຄົນໄທໃຫ້ເຂົ້າແດງແກງຮ້ອນ ໃຫ້ຮົ່ມໂພຮົ່ມໄຊ ໄດ້ຊົນ ໄດ້ຢູ່ໄດ້ເຊົາ ມາທຳມາຫາກິນຢູ່ປະເທດໄທ ຫຼາຍໝື່ນຄົນ ຫຼາຍແສນຄົນ ຫຼາຍລ້ານຄົນເນາະ ຄົນຂະເໝນທີ່ມາອາໄສຢູ່ໃນປະເທດໄທເນາະ ພີ່ນ້ອງເນາະ. ນີ້ແຫຼະ ບ່າວກ້ອງນະ ປຶ້ມປີຕິໃຈແຮງເນາະ ທີ່ໄດ້ຮູບໃນຫຼວງມາໄວ້ບູຊາ ໄມ້ເອົາມາໄວ້ປະດັບປະດາເນາະ ໄຫວ້ກາບທຸກມື້ເນາະ ພີ່ນ້ອງເນາະ. ຍາມມີໂອກາດ ຖ້າໄດ້ຢູ່ບ້ານຢູ່ເຮືອນເນາະ ພີ່ນ້ອງເນາະ ຖ້າໄດ້ໄປເຮັດວຽກເຮັດງານຢູ່ໄທ ກະບໍ່ໄດ້ເອົາໄປເນາະ ກະມີແຕ່ຄິດໄວ້ໃນໃຈນີ້ ເຮົາມາຢູ່ບ້ານເພິ່ນເມືອງເພິ່ນ ໂອ້ຍ ນີ້ແຫຼະ ຄົນທີ່ເພິ່ນເບິ່ງເພິ່ນແຍງ ທີ່ເພິ່ນໃຫ້ໂອກາດ ທີ່ເພິ່ນວາງແຜນຕ່າງໆນານາ ທີ່ເບິ່ງແຍງຄົນລາວ ແລ້ວກະຫຼາຍໆປະເທດເນາະ ທີ່ຄິດດີທຳດີຕໍ່ຄົນໄທ ຕໍ່ປະເທດໄທເນາະ ຄືລັດຊະການທີ 9 ໃນຫຼວງລັດຊະການທີ 9 ນີ້ແຫຼະພີ່ນ້ອງເອີຍ ທີ່ບ່າວກ້ອງແບບວ່າບ່າວກ້ອງເຂົ້າໄປເບິ່ງຍາມໃດແບບປຶ້ມປີຕິນະພີ່ນ້ອງ ເຂົ້າໃຈບໍ່ ວ່າບ່າວກ້ອງແບບຫຼົງເລີຍກໍວ່າໄດ້ ຫຼົງໃນການກະທຳຂອງໃນຫຼວງເພິ່ນເນາະ ພີ່ນ້ອງເນາະ. ແລ້ວກໍຄຳທີ່ວ່າເພິ່ນເວົ້າເພິ່ນສອນຕ່າງໆ ເປັນແຮງບັນດານໃຈ ແລ້ວກໍເປັນຄຳທີ່ແບບເຮົາແບບວ່າມີກຳລັງໃຈເວລາເພິ່ນເວົ້າ ເວລາເຮົາໄປຮັບຟັງເພິ່ນເນາະ. ເຖິງວ່າຂະເໝນເພິ່ນບໍ່ຮູ້ກໍຊ່າງເນາະ ພີ່ນ້ອງເນາະ ເຖິງວ່າເຂົາລືມບຸນຄຸນຂອງລັດຊະການທີ 9 ຂອງໃນຫຼວງລັດຊະການທີ 9 ເນາະ ກໍຊ່າງເນາະ ເຖິງວ່າເຂົາຊິປັ່ນປ່ວນ ຢາກໃຫ້ຝັ່ງລາວກັບຝັ່ງໄທນີ້ຜິດກັນ ບໍ່ມີວັນດອກພີ່ນ້ອງເອີຍ ບໍ່ມີວັນ. ເຮົານີ້ສາຍເລືອດດຽວກັນ ໄທກັບລາວນີ້ສາຍເລືອດດຽວກັນເດ້ພີ່ນ້ອງເອີຍເນາະ ເວົ້າຈັ່ງຊີ້ຊະ ແຄ່ວ່າເຮົານະ ນ້ຳຂອງກັ້ນໄວ້ຊື່ໆ ແລ້ວກໍຕ່າງແຄ່ເຮົາຄົນລະສັນຊາດເນາະ ຄົນລະສັນຊາດນີ້ແຫຼະພີ່ນ້ອງເອີຍ ຄວາມແຕກຕ່າງຂອງເຮົານະ ນີ້ແຫຼະ ມີຄົນລາວຫຼາຍໆຄົນນີ້ທີ່ຄິດຄືບ່າວກ້ອງເນາະ ແລະອາດຊິມີຮູບໃນຫຼວງ ຫຼືວ່າບໍ່ມີ ແຕ່ວ່າມີຫຼາຍໝື່ນຄົນ ຫຼາຍແສນຄົນ ຫຼາຍລ້ານຄົນທີ່ຄິດ ແລ້ວກໍຄິດຄືບ່າວກ້ອງນີ້ແຫຼະເນາະ ຄິດຮັກແພງປະເທດໄທ ບໍ່ແມ່ນຫຍັງພີ່ນ້ອງເອີຍ ນີ້ແຫຼະ ປະເທດໄທເພິ່ນໃຫ້ໂອກາດ ໃຫ້ເຂົ້າແດງແກງຮ້ອນ ໃຫ້ຮົ່ມໂພຮົ່ມໄຊ ແລ້ວຄົນລາວເຮົານະ ເວົ້າຈັ່ງຊັ້ນຈັ່ງຊີ້ຊະພີ່ນ້ອງເອີຍ ເພິ່ນບໍ່ມີລືມບຸນຄຸນຜູ້ໃດດອກເນາະ ຄືແຜ່ນດິນໄທເພິ່ນໃຫ້ໂອກາດ ຖ້າວ່າເຮົາໄດ້ຕອບແທນໄດ້ ເຮົາກໍຕອບແທນ ເຮົາເຮັດຫຍັງໄດ້ເພື່ອປະເທດໄທ ເຮົາກໍເຮັດເນາະ. ນີ້ເປັນຄວາມຄິດຂອງຄົນລາວຄົນໜຶ່ງທີ່ຮັກປະເທດໄທພີ່ນ້ອງເອີຍ ທີ່ຮັກປະເທດໄທຈິງໆເນາະ. ຖ້າວ່າບໍ່ຮັກຈິງໆ ບ່າວກ້ອງບໍ່ມີຮູບອັນພະເຈົ້າແຜ່ນດິນຂອງປະເທດໄທໄດ້ໃຫຍ່ຂະໜາດນີ້. ບາງຄົນອາດຈະບໍ່ໄດ້ຮັກສາດີຄືບ່າວກ້ອງເນາະ ບ່າວກ້ອງເວົ້າຊະເນາະ ໄດ້ໃສ່ກອບໃຫ້ເພິ່ນນະ ບາງທີກະບໍ່ສົມປານໃດດອກພີ່ນ້ອງ ຄືວ່າກອບກະເປັນກອບບໍ່ງາມປານໃດເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງມີກຳລັງເຮັດໄດ້ສ່ຳນີ້ ກະຄືວ່າກະເປັນບຸນຂອງບ່າວກ້ອງແລ້ວທີ່ໄດ້ພໍ່ເພິ່ນມາບູຊາໄວ້ຢູ່ເຮືອນຢູ່ຊານເນາະ ເປັນສິລິມົງຄົນຂອງຄອບຄົວຂອງບ່າວກ້ອງເນາະພີ່ນ້ອງເນາະ. ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ບ່າວກ້ອງບູຊາເພິ່ນ ໄປໃສກໍບໍ່ຕົກທຸກຕົກຍາກເດ້ພີ່ນ້ອງເອີຍ. ເຖິງວ່າຂາດແຄນເງິນຄຳກໍໄດ້ ແຕ່ກໍມີຄົນຊ່ອຍ ຄົນອຸ້ມ ຄົນຊູ ບ່າວກ້ອງນະ. ເຖິງວ່າຊິທຸກ ກໍຈະບໍ່ແມ່ນວ່າທຸກກະດໍ້ກະເດຍ ບໍ່ແມ່ນວ່າທຸກຈົນໄປຂໍເຂົ້າຂໍນ້ຳເຂົາກິນ. ບາງທີເນາະ ກໍເໝືອນວ່າມີສິ່ງສັກສິດນີ້ປົກປ້ອງເຮົາ ມີສິ່ງສັກສິດນີ້ຊຸກຍູ້ເຮົາ ຍ້ອນວ່າເຮົາຄິດດີທຳດີພີ່ນ້ອງເອີຍ. ເຮົາບໍ່ຄິດຮ້າຍໃສ່ຜູ້ໃດເນາະ ແລ້ວບໍ່ແບບວ່າຢາກໄປໃສ່ຮ້າຍຜູ້ນັ້ນຜູ້ນີ້ ຢາກເອົາດີໃສ່ເຈົ້າຂອງ ໃສ່ຮ້າຍຜູ້ນັ້ນ ຫາຜົນປະໂຫຍດໃສ່ເຈົ້າຂອງ ບໍ່ມີເນາະພີ່ນ້ອງເນາະ. ຄືເຮົາຄິດດີທຳດີ ເຖິງວ່າເນາະ ຜົນຕອບແທນມັນອາດຊິໜ້ອຍ ຫຼືວ່າຜົນຄວາມດີທີ່ເຮົາເຮັດໄປມັນອາດຈະສົ່ງຜົນຊ້າ ແຕ່ວ່າແນ່ນອນເນາະ ສົ່ງຜົນແນ່ນອນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບຸນຄຸນຂອງພໍ່ແມ່ພີ່ນ້ອງຂອງແຜ່ນດິນໄທເນາະ ບໍ່ມີລືມພີ່ນ້ອງ. ບໍ່ມີຄຳໃດທີ່ຈະໄປປຽບທຽບໄດ້ວ່າ ບ່າວກ້ອງນີ້ຮັກປະເທດໄທເນາະ. ນີ້ຄຳນີ້ຄືວ່າບໍ່ມີຄຳປຽບທຽບເລີຍພີ່ນ້ອງ. ຄຳວ່າຮັກ ຫຼື ລັກປະເທດໄທນີ້ ຄືຄຳທີ່ແບບສຸດຍອດຈິງໆແຫຼະເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງຮັກປະເທດໄທ ຮັກໃນຫຼວງ ຮັກອີ່ຫຼີແຫຼະພີ່ນ້ອງເອີຍ. ພີ່ນ້ອງເບິ່ງຮູບຂອງພໍ່ເພິ່ນ ມີແຕ່ຮູບຫຼໍ່ໆ ຮູບງາມໆ ທີ່ບ່າວກ້ອງຄັດເລືອກມາໂດຍສະເພາະພີ່ນ້ອງເອີຍ. ບ່າວກ້ອງຫາມາ ພີ່ນ້ອງເບິ່ງ ພີ່ນ້ອງເຫັນບໍ່? ພີ່ນ້ອງເຫັນບໍ່? ນີ້ພີ່ນ້ອງເອີຍ ມີເກົ້າຮູບ ກ້າວໜ້າ ບ່າວກ້ອງຖືວ່າກ້າວໜ້າ ກ້າວໄກ ກ້າວໄປຂ້າງໜ້າພີ່ນ້ອງເອີຍ ບໍ່ມີຖອຍ. ບ່າວກ້ອງນີ້ ເອົານີ້ແຫຼະ ສິ່ງນີ້ແຫຼະ ເປັນແຮງຊຸກຍູ້ຜັກດັນບ່າວກ້ອງເນາະ. ເຖິງວ່າທຸກເມື່ອຍສ່ຳໃດກໍບໍ່ເຄີຍຖົດຖອຍ ບໍ່ເຄີຍທໍ້ກັບຊີວິດ. ເມື່ອຍ ເມື່ອຍຢູ່ ຈົ່ມວ່າເມື່ອຍ ແຕ່ວ່າບໍ່ເຄີຍທໍ້ ສູ້ເນາະ. ເຖິງວ່າສິ່ງນັ້ນຈະບໍ່ປະສົບຄວາມສຳເລັດກໍຊ່າງມັນ ລົ້ມແລ້ວກໍລຸກຂຶ້ນມາສູ້ໃໝ່ເນາະ. ນີ້ແຫຼະພີ່ນ້ອງ ມີສິ່ງຍຶດໜຽວຈິດໃຈ ນີ້ແຫຼະ ກະນີ້ເຄື່ອງຢືນຢັນເນາະ ເປັນເຄື່ອງຢືນຢັນຂອງບ່າວກ້ອງວ່າບ່າວກ້ອງຮັກປະເທດໄທສ່ຳໃດ ແລ້ວກະມີຫຼາຍໆຄົນທີ່ຄິດຄືບ່າວກ້ອງນີ້ຄືກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ສິ່ງຍຶດໜຽວຈິດໃຈຂອງບ່າວກ້ອງກໍໄດ້ ເວລາໄປປະເທດໄທ ຍາມເມື່ອຍຍາມທໍ້ມາ ເຮົາໄດ້ມາຢູ່ບ້ານເພິ່ນເມືອງເພິ່ນ ພໍ່ຫຼວງເພິ່ນໃຫ້ໂອກາດເຮົາໄດ້ມາອາໄສທຳມາຫາກິນຢູ່ປະເທດໄທ ຢູ່ແຜ່ນດິນໄທ. ອັນໃດທີ່ເຮົາເຮັດດີໄດ້ເຮົາເຮັດ ອັນໃດທີ່ເຮົາຊ່ອຍໄດ້ເຮົາຊ່ອຍ ອັນໃດເຮັດແລ້ວເປັນຜົນປະໂຫຍດຕໍ່ພໍ່ແມ່ພີ່ນ້ອງຄົນໄທເຮົາເຮັດ ເຮັດຕາມທີ່ວ່າເພິ່ນໃຫ້ໂອກາດຊຸມເຮົາເນາະ. ແຜ່ນດິນໄທຄືເປັນແຜ່ນດິນທີ່ດຽວທີ່ແບບຕ້ອນຮັບຄົນລາວຄືແບບພີ່ແບບນ້ອງເນາະ ໄປມາຫາສູ່ກັນສະດວກສະບາຍພີ່ນ້ອງເອີຍ ເວົ້າກັນສື່ສານກັນເຂົ້າໃຈ. ນີ້ແຫຼະພີ່ນ້ອງເອີຍ ມິດເລືອດດຽວກັນ ຕ່າງກັນແຄ່ສັນຊາດນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍປະມານນີ້ເນາະພີ່ນ້ອງເນາະ. ນີ້ແຫຼະເປັນເຄື່ອງຢືນຢັນ ຄືຄວາມຮັກຊາດປະເທດໄທຂອງບ່າວກ້ອງເນາະ. ເອົາ ຂອບຄຸນຫຼາຍໆເດີ. ນີ້ເປັນຮູບພໍ່ຫຼວງລາຊະການທີ 9 ທີ່ບ່າວກ້ອງຫາມາ ຮູບຫຼໍ່ໆຂອງເພິ່ນເນາະພີ່ນ້ອງເນາະ ຂອງພໍ່ຫຼວງລາຊະການທີ 9 ທີ່ຄົນໄທນັບຖືກາບໄຫວ້ເບິດປະເທດພີ່ນ້ອງເອີຍ. ບໍ່ແມ່ນແຕ່ປະເທດໄທ ປະເທດລາວກໍກາບໄຫວ້ເນາະ ເພາະວ່າເປັນພໍ່ຫຼວງທີ່ແບບໃຫ້ຄວາມເປັນທຳ ໃຫ້ຄຳແນະນຳ ແລ້ວກໍເປັນຕົວຢ່າງຄົນດີຂອງຄົນເນາະ ເປັນຄົນເໜືອຄົນເນາະພີ່ນ້ອງເນາະ ທີ່ມີຄວາມຄິດຢາກສ້າງ ຢາກພັດທະນາ ແລ້ວກະ ໂອ້ ຫຼາຍໆຢ່າງພີ່ນ້ອງເອີຍ ເວົ້າບໍ່ຈົບບໍ່ສິ້ນເນາະພີ່ນ້ອງເນາະ. ນີ້ເປັນເຄື່ອງເນາະພີ່ນ້ອງເນາະ ເປັນຮູບພາບທີ່ບ່າວກ້ອງຫາມາ ແລະ ມາຍຶດໜຽວຈິດໃຈຄົນໃນເຮືອນໃນຊານ ທີ່ເຮົາໄດ້ໄປຢູ່ ໄດ້ໄປເຮັດວຽກເຮັດງານຢູ່ບ້ານເພິ່ນເນາະ ຢູ່ຝັ່ງໄທ ຢູ່ປະເທດໄທ ເປັນສິ່ງດຽວນີ້ແຫຼະພີ່ນ້ອງເອີຍ ທີ່ບ່າວກ້ອງຈາລຶກໄວ້ເນາະ ແລ້ວກໍເອົາມາໄວ້ຢູ່ເຮືອນຢູ່ຊານໃຫ້ພໍ່ແມ່ກາບໄຫວ້ເນາະ. ນີ້ແຫຼະພີ່ນ້ອງ ມີແຕ່ຮູບຫຼໍ່ໆເດີພີ່ນ້ອງເອີຍ ບ່າວກ້ອງຄັດມາ ເລືອກມາ ນີ້ແຫຼະພີ່ນ້ອງເອີຍ ພໍ່ເພິ່ນເນາະ. ຄິດຮອດຄິດເຖິງຄືເກົ່າພີ່ນ້ອງເອີຍ ເວລາເຂົ້າໄປເບິ່ງຄລິບພໍ່ເພິ່ນ ໂອ້ຍ ນ້ຳຕາຊິໄຫຼ ເວລາເພິ່ນເວົ້າ ເວລາພໍ່ເພິ່ນເວົ້າເນາະພີ່ນ້ອງເນາະ ພໍ່ຫຼວງເພິ່ນເວົ້າແລ້ວຟັງໜຸ້ມຫູ ຟັງແລ້ວລື່ນ ຟັງເບິດມື້ເບິດຄືນກໍໄດ້ເນາະພີ່ນ້ອງເນາະ ພີ່ນ້ອງເອີຍ. ພາບທີ່ບ່າວກ້ອງມັກອີ່ຫຼີນີ້ ນີ້ພາບນີ້ຫຼໍ່ ຫຼໍ່ອີ່ຫຼີພີ່ນ້ອງ ບ່າວກ້ອງມັກ. ມີພາບຕອນພໍ່ເພິ່ນອາຍຸຫຼາຍ ແລ້ວກະເປັນຕອນເປັນບ່າວເນາະພີ່ນ້ອງເນາະ. ຮູບນີ້ກໍຫຼໍ່ ຫຼໍ່ອີ່ຫຼີຮູບນີ້ເນາະພີ່ນ້ອງ ຮູບພໍ່ເພິ່ນນີ້ແຫຼະພີ່ນ້ອງເອີຍ ງາມ ງາມອີ່ຫຼີ ກໍຫຼໍ່ເນາະ. ຂອບຄຸນເດີພີ່ນ້ອງນະ ຝັ່ງໄທຝັ່ງລາວ ຊ່ອຍຊັບພອດບ່າວກ້ອງແດ່ເດີພີ່ນ້ອງເອີຍ.